ສາທຸ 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 ອະນຸໂມທາມິ. ມື້ນີ້ຂໍໃຫ້ຈະເລີນ ຈະເລີນ ວັນທີ 16 ເນາະ ໂດຍ ເປັນອັນສັງຂານຂຶ້ນແຮມ 14 ຄ່ຳບໍ່ມື້ນີ້ ເປັນປີໃໝ່ແລ້ວ ໂດຍ 14 ຄ່ຳ ນະ ຖືວ່າມື້ນີ້ເປັນປີໃໝ່ ເປັນ ຈສ 1388 ຈສ 1388 ປ່ຽນ ຈສ ບໍ່ ປ່ຽນຈຸນທະສັກກະລາດ ປ່ຽນເປັນ ຈສ ໄດ໋. ໂອ້ ບໍ່ແມ່ນ ຄສ ເດ ຄສ ຫັ້ນ 2026 ຫັ້ນ ເພິ່ນປ່ຽນແຕ່ປີເຈນຢູຣີພຸ້ນ. ໂອ້ ບາດນີ້ພຸດທະສັກກະລາດເພິ່ນຈະປ່ຽນຕອນ ຈສ ຈສ ພຸດທະສັກກະລາດ 2569 ຫັ້ນ ເພິ່ນຈະປ່ຽນຕອນວິສາຂະບູຊາ. ອໍ ບາດໂຕນີ້ມັນ ຈສ ປີໃໝ່ຫັ້ນນະ ປ່ຽນມື້ນີ້ ມື້ນີ້ເປັນປີໃໝ່ຂອງລາວຫັ້ນນະ. ໂດຍ ໂດຍ ລາວ ໄທ ຂະເໝນ ແລ້ວກະພະມ້າ ສີລັງກາ. ໂດຍ ເອົາ ສາທຸ ສາທຸ.